ການສົນທະນາໃນກິດຈະກຳທຸກໆມື້ ເປັນການເປີດໂອກາດໃຫ້ເດັກເວົ້າ ແລະ ແບ່ງປັນຄວາມຄິດຂອງພວກເຂົາເນາະ. ມັນເປັນການສົນທະນາແບບສອງທາງ ທີ່ພວກເຮົາໃຊ້ເພື່ອຂະຫຍາຍຄວາມຮູ້ໃຫ້ແກ່ເດັກ ແລະ ກະເສີມສ້າງໃນສິ່ງທີ່ເຂົາເຈົ້າເວົ້າ. ເມື່ອພວກເຮົາເວົ້າກັບເດັກ, ພວກເຮົາຕ້ອງເຮັດໃຫ້ການສົນທະນາຄືກັນກັບການຂຶ້ນຂັ້ນໄດ. ໜ້າທີ່ຂອງຄູເນາະ ກໍຄືເສີມສ້າງຄຳເວົ້າຂອງເດັກ ຫຼືວ່າເສີມສ້າງຄວາມຄິດຄວາມເຫັນຂອງເຂົາເຈົ້າໃຫ້ຢູ່ໃນລະດັບທີ່ສູງກວ່າເກົ່າ ໂດຍການຖາມຄຳຖາມ ແລະ ກະຖາມຄວາມຄິດເຫັນຕ່າງໆຈາກເດັກ. ຂ້າພະເຈົ້າໄດ້ກະກຽມກິດຈະກຳເພື່ອຊຸກຍູ້ໃຫ້ເດັກໄດ້ສົນທະນາກັບໝູ່ໃນເວລາທີ່ພວກເຂົາຫຼິ້ນ. ມີພື້ນທີ່ຫຼິ້ນສຳລັບເດັກໃນການຫຼິ້ນຄົນດຽວ ແລະ ຫຼິ້ນເປັນກຸ່ມນ້ອຍ. ຄູຍັງສາມາດຊຸກຍູ້ເດັກໃນການຫຼິ້ນເກມ ແລະ ແບ່ງປັນຄວາມຄິດຂອງພວກເຂົາກັບໝູ່. ມີຫຼາຍວິທີໃນການພັດທະນາການສົນທະນາກັບເດັກ. ທຳອິດ, ພວກເຮົາຕ້ອງນັ່ງຕ່ຳລົງຢູ່ໃນລະດັບດຽວກັນ ເພື່ອໃຫ້ພວກເຮົາໄດ້ຍິນຊັດເຈນເນາະວ່າເດັກກຳລັງເວົ້າຫຍັງ. ສອງ, ໃຊ້ພາສາກາຍເພື່ອໃຫ້ເດັກຮູ້ວ່າທ່ານມີຄວາມສົນໃຈໃນການສົນທະນາຂອງພວກເຂົາ ແລະ ກຳລັງຟັງພວກເຂົາ. ສາມ, ລໍຖ້າໃຫ້ເດັກເວົ້າຈົບກ່ອນ ແລ້ວທ່ານຈຶ່ງເວົ້າ. ແລະ ສຸດທ້າຍ, ສົນທະນາກັບເດັກໃນສິ່ງທີ່ເດັກເລີ່ມກ່ອນໜ້ານີ້ ແລະ ທ່ານເພີ່ມຄວາມຄິດຕ່າງໆເຂົ້າໃນການສົນທະນາ ເພື່ອສົ່ງເສີມໃຫ້ເດັກໄດ້ເວົ້າຕໍ່ໄປ. ສັງເກດເບິ່ງວິທີທີ່ຄູໃຊ້ຄຳຖາມເປີດປິດ ເພື່ອຊຸກຍູ້ການສົນທະນາກັບເດັກ. ລົດຕູ້ກຳລັງຊິໄປໃສນີ້? ໄປລົງເຫວ. ຮະ? ລົງເຫວ. ລົດຕູ້ນີ້ຊິລົງເຫວ? ວ້າວ ມາລົດຄັນນີ້ເດ້ ຊິຂຶ້ນໄປໃສນີ້? ຂຶ້ນເນີນສູງ. ໂອ້ ຂຶ້ນເນີນສູງເນາະ. ແລ້ວມັນຊິໄປໃສຕໍ່ອີກ? ແລ້ວຊິລົງໃສເນາະ? ລົງໃສລູກ? ລົງເຫວ. ໂອ້ ແມ່ນບໍ່ ລົງເຫວນະ? ຮະ? ລົງຄ້ອຍ. ເອີ ລົງຄ້ອຍ. ເດັກຈະສືບຕໍ່ການສົນທະນາ ແລະ ເພີ່ມເຂົ້າໃນການຫຼິ້ນຂອງພວກເຂົາ. ເມື່ອພວກເຮົາໃຫ້ເດັກເປັນຜູ້ນຳພາ, ພວກເຂົາຈະຄວບຄຸມການສົນທະນາ. ເດັກທີ່ມາຈາກຄອບຄົວຊົນເຜົ່າທີ່ແຕກຕ່າງກັນກໍສາມາດສົນທະນາກັນໄດ້. ແລະ ຄູຍັງເສີມສ້າງທັກສະດ້ານພາສາລາວໃຫ້ແກ່ພວກເຂົາ ເທື່ອລະຄຳສອງຄຳໂດຍການສົນທະນາ. ພວກເຮົາເຫັນໄດ້ວ່າຄູໄດ້ເພີ່ມສອງຄຳສັບໃໝ່ເຂົ້າໃນປະໂຫຍກ, ເຊິ່ງມັນໄດ້ຊ່ວຍຂະຫຍາຍຄຳສັບຂອງເດັກ. ເມື່ອທ່ານເລີ່ມສອນວິທີໃໝ່ໆກັບເດັກ, ເປັນຕົ້ນແມ່ນການສອນແບບບູລະນາການ, ທ່ານຕ້ອງໄດ້ມີຄວາມອົດທົນ. ທຳອິດ, ພວກເຮົາຕ້ອງປ່ຽນພຶດຕິກຳຂອງພວກເຮົາ. ຈາກທີ່ພວກເຮົາເຄີຍເປັນຜູ້ເວົ້າ, ພວກເຮົາຈະເບິ່ງ, ລໍຖ້າ ແລະ ຟັງ, ແທນທີ່ຈະເປັນຜູ້ບອກ ຫຼື ຄວບຄຸມການສົນທະນາທັງໝົດ. ເພື່ອສິ້ນສຸດວິດີໂອນີ້, ພວກເຮົາຊຸກຍູ້ໃຫ້ທ່ານສະທ້ອນຄືນກ່ຽວກັບສິ່ງທີ່ທ່ານເຫັນຜ່ານມາ. ຖາມຄຳຖາມເຫຼົ່ານີ້ກັບຕົວທ່ານເອງ. ທ່ານສາມາດເອົາຄວາມຄິດໃໝ່ໆເພີ່ມເຂົ້າໃນການເຮັດກິດຈະກຳປະຈຳວັນທີ່ທ່ານໄດ້ເຮັດກັບເດັກ.